ສະບາຍດີທຸກຄົນ, ມື້ນີ້ຂ້ານ້ອຍກໍຊິມາອັດຄລິບອີກເນາະ ເພາະວ່າດົນແລ້ວບໍ່ໄດ້ເຮັດຄລິບເນາະ ເພາະວ່າຊ່ວງນີ້ອາດຈະຄາວຽກນະ. ອັນນີ້ເປັນພືດເນາະ ພືດທີ່ກາໄວ້ເຮັດເປັນອາຫານເນາະ. ອັນນີ້ກໍເປັນສວນເນາະ ສວນກະເສດປະສົມປະສານເນາະ. ອັນນີ້ກໍຕົ້ນຕານເນາະ ເຂົາເອີ້ນ ນີ້ນະ. ອັນນີ້ກໍຕົ້ນມະເຂືອເນາະ ຕົ້ນມະເຂືອ ຕົ້ນໝາກພິກເນາະ ມີຄົບທຸກຢ່າງ. ປູກທີ່ກິນ ແລ້ວກໍກິນສິ່ງທີ່ເຮົາປູກເນາະ. ໂອ້ ບັນຍາກາດດີ ບັນຍາກາດດີເນາະ ຕອນເຊົ້າມື້ນີ້ເນາະ. ເຫັນບໍ່? ມີຫຼາຍຢ່າງເນາະ. ອັນນີ້ກໍດອກ ເຂົາເອີ້ນວ່າດອກອັນຊັນເນາະ ເຮົາສາມາດມາເຮັດແຊມພູ ເຂົາເອີ້ນເຮັດຢາສະຫົວກໍໄດ້ ອັນນີ້ ດອກອັນນີ້. ອັນນີ້ເຂົາເອີ້ນວ່າຜັກ ສາມາດແທນອັນນະ ແປ້ງນົວກໍໄດ້ເນາະ ເຮົາແບບມາຕົ້ມກິນ ມາລວກກິນ ເປັນອາຫານທີ່ບຳລຸງຮ່າງກາຍ ເປັນອາຫານທີ່ປອດສານພິດເນາະ. ນີ້ຜັກ ສວນກະເສດປະສົມປະສານ ເປັນບັນຍາກາດກໍດີເນາະ. ອັນນີ້ກໍອຸດົມສົມບູນເນາະ. ອັນນີ້ກໍເບ້ຍມະຂາມເນາະ ນີ້ ບັກ ນີ້ກໍຫວາຍ ຫວາຍມາແຕ່ປ່າແຕ່ດົງເນາະ ພີ່ນ້ອງເນາະ. ໂອ້ ບັນຍາກາດດີຫຼາຍນະ. ອັນນີ້ກໍຕົ້ນອັນນະ ໄມ້ດູ່ລາຍນະ ເບ້ຍໄມ້ດູ່ລາຍນະ. ອັນນີ້ກໍງາມນະ ໂອ້ຍ ຄັກຫຼາຍນະ. ໝາກບວບເນາະ ໝາກບວບກໍຕອນນີ້ມັນຢາກແກ່ໆເນາະ ມັນໝົດລະດູເນາະ ວ່າເອົາອີກເວລາໜຶ່ງເຂົາຈະມາປູກໃໝ່. ໝາກບວບນີ້ກໍຊິເປັນຫາງເນາະ ເຮົາກໍສາມາດເອົາໄປກິນໄດ້ເນາະ ເອົາໄປໃສ່ກັບຕົ້ມກໍໄດ້ເນາະ ກິນກັບແຈ່ວປາແດກ ແລ້ວກະລວກກໍໄດ້ເນາະ ແລ້ວກະໃສ່ກັບແກງໜໍ່ໄມ້ແຮ່ງແຊບເນາະ. ອັນນີ້ກໍຜັກບົ້ງເນາະ ນີ້ເຮົາບໍ່ມີພື້ນທີ່ຫຼາຍ ເຮົາກໍເຮັດແບບນີ້ ພີ່ນ້ອງ ເຫັນບໍ່? ໂອ້ ອັນນີ້ກໍກາເບ້ຍໜໍ່ໄມ້ນະ ເລື່ອງກາ ບັນຍາກາດດີເນາະ. ໂອເຄ ຢ່າລືມຕິດຕາມຄລິບຕໍ່ໄປເນາະ.